ແຂວງຜົ້ງສາລີຈັດພິທີປູກຕົ້ນໄມ້ແຫ່ງຊາດວັນທີ 1 ມິຖຸນາ 2016. ໃນຕອນເຊົ້າຂອງວັນທີ 27 ເດືອນພຶດສະພາ 2016 ນີ້ ຢູ່ທີ່ສະໜາມກິລາຂອງແຂວງຜົ້ງສາລີ ໄດ້ຈັດໃຫ້ມີພິທີເປີດຂະບວນການປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ ປີ 2016 ຄົບຮອບ 36 ປີ ຄືແຕ່ວັນທີ 1 ເດືອນມິຖຸນາ ປີ 1980 ຫາວັນທີ 1 ເດືອນມິຖຸນາ 2016 ຂຶ້ນຢ່າງເປັນທາງການ ໂດຍເປັນກຽດເຂົ້າຮ່ວມຂອງທ່ານ ຄຳເຈນ ວົງໂພສີ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງຜົ້ງສາລີ, ມີບັນດາທ່ານຄະນະປະຈຳພັກແຂວງ, ກຳມະການພັກແຂວງ, ຫົວໜ້າ, ຮອງຫົວໜ້າພະແນກ, ອົງການທຽບເທົ່າ, ກອງບັນຊາການທະຫານ, ກອງບັນຊາການຕຳຫຼວດ, ພະນັກງານລັດຖະກອນ, ອົງການປົກຄອງເມືອງ, ບັນດາໝູ່ບ້ານອ້ອມຂ້າງເທດສະບານ ແລະ ບັນດາຫົວໜ່ວຍທຸລະກິດ ຕະຫຼອດຮອດຫຼານນ້ອຍເຍົາວະຊົນເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີ ທ່ານ ສັນຕິ ແກ້ວຍາສານ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ ໄດ້ຍົກໃຫ້ເຫັນເຖິງປະຫວັດຄວາມເປັນມາ ແລະ ຄວາມສຳຄັນຂອງວັນປູກຕົ້ນໄມ້ແຫ່ງຊາດ, ເຊິ່ງພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ພັກ ແລະ ລັດຖະບານຍາມໃດກໍໃຫ້ຄວາມເປັນຫ່ວງເປັນໃຍຕໍ່ວຽກງານຄຸ້ມຄອງ ແລະ ນຳໃຊ້ປ່າໄມ້, ເຊິ່ງໄດ້ຖືເອົາການຄຸ້ມຄອງປົກປັກຮັກສາ ແລະ ພັດທະນາປ່າໄມ້, ໂດຍສະເພາະແມ່ນວຽກງານປ່າໄມ້ເປັນວຽກງານທີ່ສຳຄັນໃນການປະກອບສ່ວນເສດຖະກິດແຫ່ງຊາດ ຄື ການພັດທະນາກະສິກຳ ແລະ ປ່າໄມ້ ຕິດພັນກັບອຸດສາຫະກຳ ແລະ ການບໍລິການ, ຖືເອົາການປົກປັກຮັກສາ ແລະ ພັດທະນາປ່າໄມ້ເປັນໜ້າທີ່ຂອງທົ່ວປວງຊົນລາວທັງຊາດ. ພ້ອມກັນນັ້ນ ກໍໄດ້ກຳນົດເອົາວັນທີ 1 ເດືອນມິຖຸນາຂອງທຸກໆປີ ເປັນວັນປູກຕົ້ນໄມ້ແຫ່ງຊາດ, ເຊິ່ງໃນຊຸມປີ 1940 ຄາດຄະເນວ່າ ປະເທດລາວເຮົາມີເນື້ອທີ່ປ່າໄມ້ທີ່ດົກໜາເຖິງ 70 ສ່ວນຮ້ອຍ ຫຼື ປະມານ 16,000 ເຮັກຕາ. ກ່ຽວກັບວຽກງານປູກໄມ້, ຮອດປີ 2020 ໃຫ້ມີເນື້ອທີ່ປູກໃຫ້ໄດ້ 500,000 ເຮັກຕາ ແລະ ຟື້ນຟູປ່າໃຫ້ໄດ້ 600,000 ເຮັກຕາ. ເປົ້າໝາຍລວມເພື່ອຍົກລະດັບຄວາມປົກຫຸ້ມໃຫ້ໄດ້ 70 ສ່ວນຮ້ອຍໃນປີ 2020 ໃນລະດັບທົ່ວປະເທດ. ຕໍ່ກັບການຟື້ນຟູປ່າໄມ້ໃນປີ 2016 ນີ້, ທາງແຂວງຈະສູ້ຊົນປູກໄມ້ຢູ່ໃນປ່າສະຫງວນ, ປ່າປ້ອງກັນ ແລະ ປ່າຜະລິດ ໃນເນື້ອທີ່ 30,280 ເຮັກຕາ. ໃນນີ້ເນື້ອທີ່ປູກໄມ້ 2,000 ເຮັກຕາ. ປັດຈຸບັນມີເບ້ຍໄມ້ທັງໝົດ 12,000 ເບ້ຍ ແລະ 17 ຊະນິດ. ສຳລັບການປູກໄມ້ໃນເທດສະບານແຂວງປະຈຳປີ 2016 ນີ້ ໄດ້ກຳນົດເອົາຫົກຈຸດຄື ເດີ່ນກິລາແຂວງ, ດິນເຂດອ່າງເກັບນ້ຳໜອງຂຽວ, ດິນວັດໂຮມສະຫວ່າງ, ທາງຂຶ້ນພູຟ້າ ແລະ ທາງອ້ອມພູຟ້າ, ສຳນັກທະຫານເມືອງຜົ້ງສາລີ ແລະ ເສັ້ນທາງສາມແຍກມົງເຈົ້າ ໄປຫາບ້ານໂກແມນ. ສ່ວນເບ້ຍໄມ້ທີ່ນຳມາປູກໃນຄັ້ງນີ້ມີຈຳນວນທັງໝົດ 4,000 ກວ່າເບ້ຍ, ເຊິ່ງໄດ້ເລັງໃສ່ປະເພດໄມ້ດອກບານ, ດອກສົ້ມຟາດ ແລະ ດອກໄຂ່ປ່າ. ຄວາມໝາຍຄວາມສຳຄັນຂອງການປູກຕົ້ນໄມ້ນີ້ ຖືວ່າມື້ນີ້ນີ້ທາງພວກເຮົາມາເຕົ້າໂຮມກັນຢູ່ສະຖານທີ່ເດີ່ນກິລາຂອງແຂວງ ແລ້ວກໍໄດ້ຈັດພິທີເປີດສາກການປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ ໂດຍມີອົງການນຳພັກລັດຂອງແຂວງ, ຂອງເມືອງ, ຕະຫຼອດຮອດພໍ່ແມ່ປະຊາຊົນເຂົ້າຮ່ວມ ແລະ ຄວາມໝາຍຄວາມສຳຄັນຂອງການປູກຕົ້ນໄມ້ນີ້ ກໍຄືດັ່ງທີ່ພວກເຮົາຮັບຊາບນຳກັນແລ້ວວ່າ ປ່າໄມ້ ແລະ ຊັບພະຍາກອນປ່າໄມ້ແມ່ນເປັນອັນທີ່ມີຄຸນຄ່າຕໍ່ກັບເສດຖະກິດ ແລະ ແຫ່ງຊາດ. ແລະ ແຜນການປູກເບ້ຍ ປູກໄມ້ໃນປີນີ້ນີ້ ແລະ ຢູ່ເທດສະບານແຂວງຂອງເຮົານີ້ ມັນໄດ້ກຳນົດເອົາຢູ່ຫົກຈຸດ. ຈຸດທີໜຶ່ງກໍແມ່ນຢູ່ເດີ່ນບານຂອງແຂວງນີ້ ແລະ ຈຸດທີສອງກໍແມ່ນຢູ່ອ່າງເກັບນ້ຳຂອງຢູ່ໃນເທດສະບານແຂວງ ແລະ ຈຸດທີສາມກໍແມ່ນລຽບຕາມເສັ້ນທາງຂຶ້ນພູຟ້າ ແລະ ເສັ້ນທາງອ້ອມພູຟ້າ ແລະ ຈຸດທີສີ່ກໍແມ່ນຢູ່ວັດໂຮມສະຫວ່າງ ຈຸດທີຫ້າກໍຢູ່ສຳນັກງານຂອງທະຫານ ກອງບັນຊາການທະຫານເມືອງ ແລະ ຈຸດທີຫົກແມ່ນເສັ້ນທາງແຕ່ສາມແຍກມົງເຈົ້າໄປຫາບ້ານກໍແມນ ເຊິ່ງມີຄວາມຍາວ 12 ກິໂລແມັດ. ແລະ ເບ້ຍໄມ້ທີ່ພວກເຮົາເອົາມາປູກນີ້ ແລະ ແມ່ນພວກເຮົາເລັງໃສ່ ໜຶ່ງ ແລະ ແມ່ນເບ້ຍດອກບານ, ສອງ ແລະ ແມ່ນເບ້ຍດອກໄຂ່ປ່າ ແລ້ວກໍສາມ ແມ່ນເບ້ຍໄມ້ແປັກຊຽນເນາະ ເຊິ່ງພວກເຮົານຳເຂົ້າມາຈາກປະເທດເພື່ອນບ້ານ. ແລະ ຕົ້ນໄມ້ທີ່ພວກເຮົາເອົາມາປູກນີ້ ແລະ ແມ່ນ ສະເພາະຢູ່ເທດສະບານແຂວງນີ້ແມ່ນຢູ່ 4000 ເບ້ຍ ຄວາມຕ້ອງການທັງໝົດທີ່ຈະປູກໃນປີນີ້ ແລະ ຕາມແຜນພວກເຮົາ ແຜນການພວກເຮົາຈະປູກຢູ່ໃນເທດສະບານ ຢູ່ໃນທົ່ວແຂວງນີ້ແຫຼະແມ່ນ 2000 ກວ່າເຮັກຕາ ຕາມຕົວເລກທີ່ພວກເຮົາໄດ້ກະກຽມໄວ້. ມື້ນີ້ນ້ອງເອງຮູ້ສຶກດີໃຈຫຼາຍ ທີ່ໄດ້ມາປູກຕົ້ນໄມ້ຮ່ວມກັບການນຳຂອງແຂວງຜົ້ງສາລີ. ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ. ສຸດທ້າຍນີ້ ນ້ອງກໍຢາກຂໍເຊີນຊວນໃຫ້ໝູ່ເພື່ອນທັງຫຼາຍທີ່ຍັງບໍ່ໄດ້ປູກຕົ້ນໄມ້ເທື່ອ ຢາກໃຫ້ມາປູກຕົ້ນໄມ້ໃນວັນທີ 1 ເດືອນ ເປັນຕົ້ນໄປ. ມື້ນີ້ນ້ອງເອງມີຄວາມຮູ້ສຶກດີໃຈຫຼາຍທີ່ໄດ້ເຂົ້າຮ່ວມພິທີວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ. ນ້ອງເອງຢາກຂໍເຊີນຊວນໝູ່ເພື່ອນທີ່ຍັງບໍ່ໄດ້ປູກຕົ້ນໄມ້ ໃຫ້ໄປປູກນັບແຕ່ມື້ນີ້ເປັນຕົ້ນໄປ ເພື່ອເຮັດໃຫ້ໂລກຂອງເຮົາເປັນໂລກສີຂຽວ.